ແທ້ໆ ທຸກຄົນ ຕອນນີ້ກໍຄືຮອດດ່ານມຸກດາຫານ ດ່ານສະຫວັນນະເຂດມຸກດາຫານເນາະ ຍັງບໍ່ທັນຮອດມຸກດາຫານເນາະ ຄືດີໃຈຫຼາຍເນາະທຸກຄົນ ໄປຫຼາຍຄົນ ກຳລັງກິນເຂົ້າສາມັກຄີເດີ ກິນເຂົ້ານຳກັນເດີ FC ເດີ. ບຸນຮອດຈອດເຖິງແລ້ວມື້ນີ້ນະ ທາງຫຼານ ອັນນີ້ໄດ້ຊື່ແນວເລີ ສາວນ້ອຍ ບ້ານໄໝ ຊື່ແພ ແພວາ ແພວາ ສາວແພວາ ເຄີຍໄປຈັກເທື່ອແລ້ວ? ຍັງບໍ່ເຄີຍ. ຕື່ນເຕັ້ນບໍ່ ຊິໄດ້ໄປທ່ຽວທາງໄທ? ດີໃຈບໍ່? ຕື່ນເຕັ້ນ ດີໃຈ ແຕ່ແມ່ໃຫຍ່ ດີໃຈ ແມ່ໃຫຍ່ກໍຕື່ນເຕັ້ນ ຜູ້ນີ້ໄດ້ຊື່ນັ້ນເລີຍ ລອຍ ເວົ້ານະແມ່ ເວົ້າດັງໆ ຮະ ເວົ້າແຮງ ຊື່ນັ້ນເລີຍ ເພິ່ນຊິຖ່າຍເອົາລົງຄລິບເນາະ. ເຄີຍໄປຈັກເທື່ອແລ້ວ? ຍັງ. ດີໃຈບໍ່ ຊິໄດ້ໄປເຫັນປະເທດໄທ? ດີໃຈ ອາຍເພິ່ນວ່າ. ຫຼັງຈາກລົງລົດໂດຍສານມາແຕ່ບ້ານເນາະ ແລ້ວກໍຊິມາຂຶ້ນລົດຕູ້ຂ້າມໄປຝັ່ງໂນ້ນເນາະທຸກຄົນ ຫຼາຍຄົນ ມີເຈັກເນາະ. ຂ້າມແມ່ນ້ຳຂອງ ລົດເຮົາ ລົດຂ້ອຍນີ້ແຫຼະ ບໍ່ໄດ້ບໍ່? ບໍ່ປອກ ຂ້າມ ຕອບແລ້ວແມ່ ຄັນບໍ່ໄດ້ກໍບອກເລີຍເນາະ. ສະຫວັນນະເຂດ ມຸກດາຫານ ຄັ້ງແລກໃນຊີວິດຂອງເຮົາ. ເຫັນລົດຄົນອື່ນນາງອັນນັ້ນເດ້ ລົດສະຫວັນເນາະ ແລ້ວກໍເຫັນຄັ້ງແລກບໍ່ລອຍ ຈຳໄປເລີຍ ເອົ້າ ຈະໄປໄດ້ ເອົ້າ ໄປຊິບໍ່ໄດ້ບໍ່ວະ. ເປັນແນວເລີ ງາມບໍ່? ຈະໄດ້ກໍຮອດຝັ່ງໄທ ເຮົາເຫັນຊື່ ເຮົາຫຼັກໄປໄກ ເສຍຄ່າທຳນຽມ ແມ່ນ້ຳຂອງ ບໍ່ຄິດບໍ່ຝັນວ່າຊິໄດ້ໄປໄທອີກຄັ້ງ ມຸກດາຫານແກັບປາກຊອຍວ່າຊັ້ນ ພໍໄດ້ມາແລ້ວກໍດີໃຈເນາະ. ນັບ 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 ນັບໄວ້ ແທ້ໆ ຮະ ເພິ່ນກໍເຮັດບັດອັນຕູ້ຜ່ານແດນຫັ້ນນະ ເຮັດຢູ່ໃສ ຍື່ນຢູ່ໃສ? ເຮັດຢູ່ພີ້ແຫຼະ ຫຼັກ 8 ພີ້ແຫຼະ ເຈົ້າມາແລ້ວໃບອັນນັ້ນກໍເຊັນແລ້ວ ມີແຕ່ປະກອບເອກະສານອີ່ຫຍັງເຊັນຮຽບຮ້ອຍແລ້ວກໍເອົາມາໂລດແລ້ວ. ເພິ່ນເອົາມານຳແລ້ວ ເຕັມໂລດເລີຍພີ່ນ້ອງ ຍື່ນແລ້ວກໍເອົາເງິນນຳເພິ່ນເລີຍ. ໂດຍ ໂດຍ ໂດຍ. ບໍ່ຍາກນະ ເຂົາປະກອບຢູ່ບ້ານ ເຊັນໃນບ້ານ ເຊັນໃນບ້ານຮຽບຮ້ອຍແລ້ວກໍເອົາມາ ບໍ່ຍາກດອກ ບັດອັນ ໂດຍ ມີການໃນບ້ານ ບັດແລ້ວຈັ່ງເອົາມາຍື່ນ ເອົາມາໃຫ້ນ້ອຍ ແມ່ນ ຮອດຝັ່ງໄທແລ້ວເດ້ ທຸງໄທແລ້ວ. ດີຫຍັງດອກ ເຫັນມັນຖືກນຳບຸນຢັ້ງຢືນຊື່ໆດອກ. ລຳບາກແລ້ວໄດ້ບຸນພີ່ນ້ອງເອີຍ ຈັກຊິເຮັດແນວໃດ ຄັນໄປມັນລາບລື່ນຫຼາຍກະ ຄືອັນ ແມ່ນ ອັນນັ້ນມັນກະບໍ່ແມ່ນບຸນເນາະ ມັນກະເປັນແບບກະແສທ່ຽວ ເພິ່ນວ່າໄປທ່ອງທ່ຽວ ອັນນີ້ເຮົາໄປເຮັດບຸນເອົາແກ່ນທຳແທ້ໆ ອົດເອົາ. ແມ່ນ ອັນນີ້ໄປເຮັດບຸນ ເກົ້າຄົນເກົ້າຢ້ຽນ ຈັກຊິໄດ້ກອງທ່ອນຄຳ ເພິ່ນວ່າເດີພີ່ນ້ອງເອີຍ. ສາທຸ ໄປຕໍ່ເອົາບຸນ ເອົາແຮງກາຍເປັນທານ ເອົາຄວາມເສຍສະຫຼະຂອງເຮົານີ້ແຫຼະ ແມ່ນ ມັນຈັ່ງເປັນບຸນ ເພິ່ນວ່າ. ເຈົ້າ ເຈົ້າ. ຄັນບໍ່ລຳບາກແລ້ວບໍ່ເຫັນຝັ່ງທຳ ຄັນບໍ່ທຸກແລ້ວບໍ່ເຫັນທຳ ເພິ່ນວ່າ ພະພຸດທະອົງເພິ່ນສອນເຮົານີ້. ແມ່ນໆ ຄັນບໍ່ທຸກກໍບໍ່ເຫັນຝັ່ງໄທອີກໃດ໋. ຄັນບໍ່ ມາແບບວ່າອັນນີ້ກໍບໍ່ເຫັນຝັ່ງໄທອີກ. ເຮົາເປັນນັກເດີນທາງ ເວົ້າງ່າຍໆ ເຮັດໜັງສືນີ້ຄືເຮົາ ຮອດດ່ານໄທມຸກດາຫານ. ອັນນີ້ກໍເປັນເຫດປັດໄຈນີ້ແຫຼະ ເຫດປັດໄຈໄດ້ເສຍເງິນນີ້ນັ້ນ ຜູ້ນ້ອຍເຂົ້າໃຈວ່າເປັນເຫດປັດໄຈແລ້ວກໍພໍ. ແມ່ນ ບໍ່ຢາກຄິດຫຍັງຫຼາຍ. ເຮົາກໍຕ້ອງຮູ້ໄວ້ ເປັນບົດຮຽນໄວ້ ໂອ້ ບໍ່ໄດ້. ແຕ່ເຮົາກໍ ແມ່ນ ອັນນີ້ກໍມີຈິດສຳນຶກບຸນວ່າ ໂອ້ຍ ຂໍອັນແບບວ່າຍອມຮັບແບບວ່າເຮົາມີຄວາມບົກຜ່ອງຫັ້ນນະ. ມັນຕ້ອງຮູ້ວ່າສິ່ງທີ່ເຮົາຜິດພາດນີ້ເປັນບົດຮຽນໃຫ້ເຮົາຮູ້ ແມ່ນ ເຮົາຕ້ອງ ຄືການເຮົາປະກອບເຮັດເອກະສານນີ້ຄືກັນ ເວລາເຮົາໄປເຮັດນຳພາເຂົາໄປເຮັດເອກະສານມັນກໍງ່າຍ ມັນມີຫຍັງແດ່ ຫຍັງແດ່ ມີຮູບບໍ່ ມີນັ້ນ ໂອນເງິນເທົ່ານັ້ນໄປໃຫ້. ເອົາປະໄວ້ທາງໜ້າແດ່ລູກ ນະ ປະທາງໜ້າ. ເຖິງດ່ານມຸກດາຫານແລ້ວຈ້າ. ຢ່າເປັນບົດຮຽນ ຮຽນໄວ້ເບີດ. ຕອນນີ້ຮອດດ່ານມຸກດາຫານແລ້ວ ເບິ່ງແນ່ ລົດຈາກຝັ່ງລາວຝັ່ງໄທຫຼັ່ງໄຫຼເຂົ້າປະເທດໄທພີ່ນ້ອງ ຍາວຢຽດເລີຍພຸ້ນ ລົດຈາກຝັ່ງລາວເຂົ້າໄປທ່ຽວ ໄປຊື້ຂອງ ໄປເດີນຫ້າງ ໄປຢ້ຽມຍາດພີ່ນ້ອງ ໄປຊື້ຂອງມາຂາຍຢູ່ຝັ່ງລາວເນາະ ຫຼາຍ. ຕົວນີ້ກໍບັດຂາວເນາະ ຂໍອະນຸຍາດຖາມແດ່ແມ່ ບັດ ນະຢູ່ໄດ້ຈັກວັນບໍ່ ແບບວ່າເຮົາຂ້າມໄປຝັ່ງ ສາມມື້. ອໍ ເຈົ້າ ເຈົ້າ. ຕອນນີ້ກຳລັງຊິຈ້ຳໜັງສືຜ່ານແດນເນາະ ບັດຂາວຢູ່ໄດ້ 3 ວັນເນາະເພິ່ນວ່າ. ຕອນນີ້ກໍຄືຊິພາ FC ໄປກາບໄຫວ້ ກາບໄຫວ້ພະທາດເພິ່ນ ວັດພູມະໂນລົມ ວັດພູມະໂນລົມ. ອໍ ຕອນນີ້ຄືມີສາວຜູ້ໄທກໍມີໂອກາດຄັ້ງແລກໃນຊີວິດເນາະ ຊິໄດ້ໄປກາບໄຫວ້ນີ້ ຫຼາຍໆຄົນກໍຄືຊິເປັນຄັ້ງແລກໃນຊີວິດເລີຍແຫຼະນີ້ ໃນລົດນີ້ນະ ຊິໄດ້ໄປກາບໄຫວ້ພູມະໂນລົມ ພູມະໂນລົມເນາະ ຢູ່ທີ່ຈັງຫວັດມຸກດາຫານເນາະ ຢູ່ມຸກດາຫານນີ້ເນາະພີ່ນ້ອງ ຖືວ່າເປັນບຸນຮອດຍອດເທິງເນາະ ກັບຫຼານນ້ອຍແນ່. ສະບາຍດີຫຼານນ້ອຍ ດີໃຈບໍ່ ຊິໄດ້ໄປກາບໄຫວ້ ເພິ່ນລະອາຍເນາະ ກັບແມ່ເພິ່ນແນ່ເນາະ. ມາແຕ່ບ້ານໄດ້ບໍ່ ຂໍອະນຸຍາດຖາມເດີ. ບ້ານນາມ່ວງ ບ້ານນາມ່ວງ. ມີຫຼາຍບ້ານຫຼາຍເມືອງເດ້ພີ່ນ້ອງ ຫຼາຍບ້ານ ໄປມື້ນີ້ນະ ມີຫຼາຍບ້ານ ເຕັມລົດເລີຍພີ່ນ້ອງ ທັງບ້ານສາວຜູ້ໄທ ທັງບ້ານຫຼາຍເນາະ ບ້ານໃກ້ເຮືອນຄຽງຫຼາຍໆ. ຕອນນີ້ກໍຄືຮອດແລ້ວທຸກຄົນ ຮອດແລ້ວ. ໄປບັດນີ້ເນາະ ບໍ່ເຄີຍເຫັນ ບໍ່ເຄີຍເຫັນຈັກເທື່ອເນາະ ຕື່ນເຕັ້ນທີ່ສຸດເລີຍພີ່ນ້ອງ. ມາຮອດ ມາຮອດແລ້ວ ຄືດີໃຈສຸດໆ ຕື່ນເຕັ້ນດີໃຈໄດ້ມາກາບໄຫວ້ເນາະ ຄັ້ງແລກໃນຊີວິດສາວຜູ້ໄທເລີຍ ຫຼາຍໆຄົນພ້ອມ ຊິໄດ້ມາກາບໄຫວ້ພູມະໂນລົມເນາະ. ນີ້ມີຕັ້ງແຕ່ໄປທ່ຽວສະຫວັນນະເຂດ ລ້ຽວມານະ ເຫັນຕັ້ງແຕ່ ພະພຸດທະຮູບ 10 20 ບາດ ມັນມີກ່ອງຢອດ ສູງໆນະ. ເດ້ທຸກຄົນນະ ຮອດແລ້ວນີ້ ວັດພູມະໂນລົມ ເຖິງແລ້ວຄ່ະ ບຸນຮອດຍອດເທິງ ບຸນຮອດຍອດກ້ຽວ ຫຼາຍຄົນນີ້ ທັງລູກທັງຫຼານ ຫຼາຍຄົນຂະໜາດພີ່ນ້ອງ. FC ນ້ອຍກໍວ່າຢູ່ພຸ້ນ ດີໃຈພຸ້ນ. ฮัลโหล เชิญครับ เชิญครับ. ມີຂຶ້ນລົດຕໍ່ອີກເນາະ. ເອົາໄປໜ້ອຍໜຶ່ງກໍໄດ້. ຂຶ້ນລົດ ຂຶ້ນລົດ ເຕັມລົດເລີຍພີ່ນ້ອງນີ້ ມ່ວນຂະໜາດ 10 20 ຄົນທີ່ໄດ້ມາມື້ນີ້. ເປັນຫຍັງເຂົ້າມາທາງໜ້າພີ່? ມ່ວນຂະໜາດ ມາຫຼາຍຄົນເນາະ. ຢືນຈັກເອົາ ຈັກໜ້ອຍກໍຮອດອີກຮ້ອຍ. ນີ້ມັນ ເບິ່ງບັນຍາກາດຕອນຂຶ້ນພູໄປກາບໄຫວ້ພະພຸດທະຮູບ. ຕອນນີ້ກຳລັງຂັບລົດຂຶ້ນພູເນາະ ລົດເພິ່ນກໍແລ່ນແລ່ນ. ອໍ ສູງອີ່ຫຼີ. ອໍ ໂຕ ຂ້ອຍບໍ່ຢາກຊິເວົ້າ ທັງສູງທັງແກ້ວບາດນີ້. ໂອ້ຍ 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 ບຸນຮອດຍອດເທິງພີ່ນ້ອງເອີຍ. ເພິ່ນກໍແລ່ນແລ່ນພີ່ນ້ອງ. ປ້າ ບຸນຮອດຍອດເທິງ. ວ້າ ໂຕມ່ວນ ຜູ້ທາງໃນລົດນີ້ກໍມ່ວນ ນ້ອຍກໍມ່ວນ ຜູ້ FC ນ້ອຍກໍມ່ວນ ດີໃຈຂະໜາດ ຜູ້ພີ່ນ້ອງ ມ່ວນ ໄດ້ມາທ່ຽວຝັ່ງໄທ ໄດ້ມາທຳບຸນເນາະ. ແມ່ນ. ອຸ້ຍ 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 ວ້າ ທາງນະ ມາເບິ່ງຊ່ອຍຂ້ອຍແດ່ ອີ່ພໍ່ອີ່ແມ່ຂ້ອຍເອີຍ ມາເບິ່ງແດ່ ທາງຂຶ້ນພູປະເທດໄທ ເປັນທາງລາດຢາງຢ່າງດີເລີຍ. ປ້າ ສະດວກສະບາຍຄັກແທ້ເດ້ ບາດນີ້ ສະອອນເດ້ ສະອອນທາງບ້ານເພິ່ນເດ້ເນາະ. ຮອດແລ້ວ ຮອດແລ້ວພີ່ນ້ອງ. ສາທຸ ບຸນຮອດຍອດເທິງເດີ FC ເດີ. ມາລົມ ເຮົາພູດຜິດກໍຂໍໂທດຂໍອະໄພນຳດ້ວຍ. ທາງມາມີອຸປະສັກຫຼາຍຢ່າງ ແຕ່ກໍມາຮອດມາເຖິງ. ພະອົງໃຫຍ່. ມາເຖິງແລ້ວຄ່ະ ເຖິງແລ້ວ. ວ້າວ ທຸກຄົນ ບຸນຮອດຍອດເຖິງ ດີໃຈຫຼາຍ ດີໃຈຫຼາຍ ໄດ້ມາຮອດມາເຖິງແລ້ວນີ້. ປ້າດ ດີໃຈ ບ່າວນ້ອຍດີໃຈພຸ້ນນະ. ທາງນັ້ນກໍພຸ້ນ ໄປ ໄປ. ກາບໄຫວ້ພະພຸດທະຮູບອົງໃຫຍ່. ວ້າວ ເກີບເຮົານີ້ປະ ເພິ່ນວ່າມາໃຫ້ຫຍິບເອົາທູບ. ເກີບເຮົານີ້ປະໄວ້ໃສ? ບ້ານໂພນຄໍ້ ເມືອງຈຳພອນ ສະຫວັນນະເຂດ. ສະຫວັນນະເຂດ ສະບາຍດີ ສະຫວັດດີ. ຕ້ອນຮັບພີ່ນ້ອງເດີ ພີ່ນ້ອງເຮົາມາ ຈຸດທູບກ່ອນນະຈ້າ ຈຸດທູບເສັດແລ້ວກໍຖອດຮອງເທົ້າ ຂຶ້ນແທ່ນບູຊາຄ່ະ. ໃຫ້ຖອດເກີບ ແລ້ວຈະມາຖອດເກີບນັ້ນ ເພິ່ນບອກໃຫ້ຖອດເກີບນັ້ນ. ຖອດເກີບ ຖອດຮອງເທົ້າ ຖອດເກີບ. ໂອ້ຍ ຕື່ນເຕັ້ນຫຼາຍ. ນັ່ງລົດຕູ້ຄ່ະ ຕອນນີ້ກໍ ຕູ້ຈ້າ. ສາທຸ ໃຫ້ຮັ່ງໆ ລວຍໆ ແດ່. ຕອນນີ້ຄືຊິພາ FC ມາກາບໄຫວ້ແລ້ວຂໍພອນເນາະ ສັກກາລະບູຊາ.